ເຮົາຈະໄດ້ຮູບຕິດບັດດ້ວຍຕົນເອງເນາະ. ຄັນຜູ້ໃດໄປເຮັດຢູ່ຮ້ານບໍ່ຖືກໃຈປານໃດລະ ເຮົາເຮັດດ້ວຍຕົນເອງກ່ອນ ແລ້ວເອົາໄປປິ່ນຢູ່ຮ້ານກໍໄດ້. ໂອເຄ ຖ້າບ່ອນໃດຜິດພາດ ບ່ອນໃດບໍ່ເຂົ້າໃຈກໍເຊັດຖາມກັນໄດ້ເນາະ ຫຼືວ່າບ່ອນໃດຜິດພາດກໍຕ້ອງຂໍໂທດຂໍອະໄພນຳເດີ. ຂໍຂອບໃຈຫຼາຍໆ ຊ່ວຍກົດໄລ ກົດຕິດຕາມ ເປັນກຳລັງໃຈໃຫ້ແດ່. ຂອບໃຈ. ສະບາຍດີ, ມື້ນີ້ພວກເຮົາມາຮຽນຮູ້ນຳກັນກ່ຽວກັບການສ້າງຮູບຕິດບັດດ້ວຍໂທລະສັບມືຖືນຳກັນເດີ. ເຊິ່ງວິທີຈະເປັນແນວໃດນັ້ນກະຕ້ອງຂໍໂທດຂໍອະໄພນຳຜູ້ທີ່ຮູ້ແລ້ວເນາະ. ອັນນີ້ແຊນຳກັນເພື່ອຜູ້ທີ່ຍັງບໍ່ທັນຮູ້ເທື່ອ. ໂອເຄ ເພື່ອບໍ່ໃຫ້ເສຍເວລາເດີ ຂໍບັນດາທ່ານເຂົ້າຮັບຊົມນຳກັນເລີຍ. ຂັ້ນຕອນທຳອິດແມ່ນໃຫ້ເຮົາກະກຽມຮູບໂມເດວທີ່ເຮົາຕ້ອງການ ຫຼືວ່າຖ່າຍຮູບຂອງຕົນເອງນັ້ນແຫຼະ ແລະ ຊຸດຂອງເຮົາເດີ ແລະ ເຮົາສາມາດດາວໂຫຼດຈາກ Google ກໍໄດ້ເນາະ. ມີແຕ່ເຂົ້າໄປໃນ Google ແລ້ວກໍພິມຄົ້ນຫາ ພິມວ່າ suit PNG ທີນີ້ເດີ. ໂອເຄ ຫຼັງຈາກໄດ້ແລ້ວແມ່ນເຮົາສາມາດເລືອກຮູບທີ່ເຮົາຕ້ອງການໄດ້ເນາະ ວ່າເຮົາມັກແບບໃດ. ສົມມຸດວ່າຂ້າພະເຈົ້າມັກແບບນີ້ເນາະ ຊຸດນີ້ກໍ ໂອເຄ ມັກຊຸດນີ້ເນາະ ດາວໂຫຼດ. ບັດນີ້ດາວໂຫຼດໄດ້ແລ້ວ ແມ່ນໃຫ້ເປີດເບິ່ງວ່າມັນລຶບແບັກກຣາວໃຫ້ເຮົາລະບໍ່ ຫຼືວ່າມັນລຶບພາບພື້ນຫຼັງໃຫ້ເຮົາລະບໍ່. ເພາະວ່າບາງໂຕເຮົາດາວໂຫຼດມັນກະບໍ່ລຶບໃຫ້ເຮົາແດ່ເນາະ. ລະມີແຕ່ເຂົ້າໄປເບິ່ງຢູ່ໃນຮູບພາບ. ໂອເຄ ມັນລຶບໃຫ້ແລ້ວ. ໂຕໃດທີ່ມັນບໍ່ລຶບຫັ້ນນະ ເຮົາດາວໂຫຼດໄດ້ມັນຈະເປັນແນວນີ້. ອັນນີ້ເພື່ອຜູ້ທີ່ຍັງບໍ່ທັນຮູ້ເດີ. ເຮົາດາວໂຫຼດໄດ້ມັນຈະເປັນແນວນີ້. ນີ້ ມັນເປັນຮູບ PNG ຢູ່ ແຕ່ວ່າເຮົາດາວໂຫຼດມາລະມັນຍັງມີພາບພື້ນຫຼັງຢູ່ ລະເຮົາຕ້ອງໄດ້ໄປລຶບເນາະ. ລະຕໍ່ໄປແມ່ນໃຫ້ເຮົາເຂົ້າໄປໃນເວັບໄຊ remove BG ເຂົ້າໄປໃນເວັບເລີຍ. ອັນນີ້ກະສອນເພື່ອຜູ້ທີ່ຍັງບໍ່ທັນຮູ້ເດີ ລຶບແບັກກຣາວ ຫຼືວ່າພາບພື້ນຫຼັງເດີ. ມີແຕ່ອັບໂຫຼດ ລະເຮົາເອົາຮູບທີ່ເຮົາ ໂມເດວຂອງເຮົາຫັ້ນນະ ເຂົ້າໄປເລີຍ. ສົມມຸດວ່າຂອງຂ້າພະເຈົ້າເປັນໂຕນີ້ເນາະ ຂ້າພະເຈົ້າກໍເອົາໂຕນີ້ໄປ. ລໍຖ້າການປະມວນຢູ່. ໂອເຄ ຫຼັງຈາກທີ່ດາວໂຫຼດໄດ້ແລ້ວ ແມ່ນມີແຕ່ກົດ ຫຼັງຈາກທີ່ມັນຕັດພາບພື້ນຫຼັງໃຫ້ເຮົາແລ້ວ ມີແຕ່ດາວໂຫຼດ ກົດດາວໂຫຼດເລີຍ ດາວໂຫຼດເລີຍ. ໂອເຄ ການດາວໂຫຼດສຳເລັດເນາະ. ມີແຕ່ເຂົ້າໄປໃນແອັບ ຫຼືວ່າໂປຣແກຣມເລີຍ Ibis Paint X ເລີຍ ແບບນີ້ເລີຍ. ເຮົາສາມາດດາວໂຫຼດຈາກ Play Store ເດີ. ໂອ້ຍ ໜ້າຕາຈະເປັນແນວນີ້ ມີແຕ່ເຂົ້າໄປໂຕນີ້ ເຂົ້າໄປທີ່ໄມ້ບວກໂຕນີ້ ລະມີແຕ່ມາຕັ້ງຄ່າເດີ. ເຮົາເລື່ອນລົງມາໃຫ້ຮອດໂຕນີ້. ຫົວໜ່ວຍນີ້ຕ້ອງເປັນ inch ຫຼືວ່ານິ້ວເດີ. ຄັນຜູ້ໃດເປັນມິລລີແມັດ ລະໃຫ້ປ່ຽນເປັນ inch. ລະຄ່າໂຕນີ້ແມ່ນໃຫ້ຕັ້ງເປັນ 1.17 ຄູນໃຫ້ 1.56 ເດີ. ຫຼັງຈາກນັ້ນມີແຕ່ກົດໂອເຄເລີຍ. ຫຼັງຈາກທີ່ເຮົາໄດ້ແລ້ວເນາະ ອັນນີ້ເປັນ ເຮົາໄດ້ແລ້ວ ແມ່ນມີແຕ່ມາກົດໃສ່ເຄື່ອງມືໂຕນີ້ ກົດໃສ່ເລີຍ ແລ້ວມາເລືອກທີ່ບັກເກັດໂຕນີ້ ຫຼືວ່າຖັງສີໂຕນີ້. ຫຼັງຈາກທີ່ເລືອກແລ້ວ ແມ່ນໃຫ້ຄລິກໃສ່ເຄິ່ງກາງຂອງໜ້າເຈ້ຍເລີຍ ບັດໜຶ່ງ. ໂອເຄ ໄດ້ແລ້ວ. ລະໃຫ້ມາເລືອກເຄື່ອງມືອີກ ລະໃຫ້ມາເລືອກເຄື່ອງມືບຣັຊໂຕນີ້ ເລືອກເລີຍ. ຫຼັງຈາກທີ່ເລືອກແລ້ວແມ່ນເຮົາຈະມາປັບສີນຳກັນ. ປັບສີແມ່ນເຂົ້າໄປຕົວນີ້ເລີຍ ແລະໃຫ້ເລືອກເປັນສີຂາວ. ສົມມຸດວ່າພາບພື້ນຫຼັງຂອງເຮົາ ເຮົາຕ້ອງການເປັນສີຟ້າ ຫຼືວ່າສີຫຍັງກໍໄດ້ ໂອເຄ ເອົາເປັນສີຟ້າເດີ ແລ້ວໃຫ້ມາເລືອກທີ່ບັກເກັດຄືເກົ່າ ແລ້ວເຂົ້າໄປໃນປັບສີນີ້ ໃຫ້ປັບເປັນສີຟ້າໜ້ອຍໜຶ່ງ ເພາະວ່າຮູບຕິດບັດສ່ວນຫຼາຍນີ້ມັນຈະເປັນສີຟ້າເນາະ. ຄລິກໃສ່ເລີຍ ໂອເຄ. ບັດນີ້ເຮົາຢາກໃຫ້ມັນເປັນສີຂາວຢູ່ເຄິ່ງກາງ ກະຈ່າງອ່ອນໆໜ້ອຍໜຶ່ງ ໃຫ້ມັນມີສີສັນໜ້ອຍໜຶ່ງລະ ມີແຕ່ໄປເລືອກທີ່ບຣັຊຄືເກົ່າ ແລ້ວມາປັບຄ່າສີນີ້ໃຫ້ເປັນສີຂາວເດີ. ແລະປະເພດຂອງບຣັຊນີ້ແມ່ນຄລິກຢູ່ບ່ອນນີ້ ໃຫ້ເລືອກ ທຳອິດມັນຈະເລືອກຕົວນີ້ໃຫ້ເຮົາເນາະ ແມ່ນໃຫ້ເຮົາເລື່ອນລົງມາ ໃຫ້ເປັນຕົວນີ້ ໂອເຄ ປະເພດຕົວນີ້ເດີ. ມາປັບຂະໜາດ ຂະໜາດເອົາປະມານສ່ຳນີ້ເດີ ອັນນີ້ ແລ້ວໂອປາຊິຕີແມ່ນໃຫ້ປັບປະມານ 30% ນີ້ແຫຼະ. ແລ້ວມີແຕ່ຄລິກໃສ່ເຄິ່ງກາງຂອງໜ້າເຈ້ຍເດີ. ໂອເຄ ມັນຍັງບໍ່ຄັກປານໃດ ຄລິກໃສ່ອີກບາດໜຶ່ງ ຄລິກໃສ່ອີກ ຄລິກຈົນກວ່າຈະໄດ້ຕາມຄວາມຕ້ອງການຂອງເຮົາເດີ. ໂອເຄ ສ່ຳນີ້ກໍໄດ້ແລ້ວເນາະ. ແລ້ວບັດນີ້ມີແຕ່ເຂົ້າໄປທີ່ເລເຢີເດີ ເຂົ້າໄປໃນເລເຢີແລ້ວໄປທີ່ກ້ອງຖ່າຍຮູບ ມີແຕ່ດຶງຮູບຂອງເຮົາອອກມາ. ໂອເຄ ແລ້ວຄ່ອຍໆປັບຂະໜາດຕາມຄວາມຕ້ອງການຂອງເຮົາເນາະ. ຫຼັງຈາກໄດ້ແລ້ວແມ່ນໃຫ້ເຮົາໄປເລືອກທີ່ເຄື່ອງມືອີເຣເຊີ ຫຼືວ່າຢາງລຶບເນາະ ປັບຂະໜາດຂອງຢາງລຶບ. ໂອປາຊິຕີແມ່ນໃຫ້ເລືອກເປັນ 100% ເລີຍ ມີແຕ່ຖ້າມັນລຶບບໍ່ຄັກປານໃດ ແມ່ນໃຫ້ເລືອກປະເພດບຣັຊ ປະເພດຢາງລຶບເນາະ ໃຫ້ເລືອກເປັນຕົວນີ້. ນີ້ ເຫັນບໍ່ ມັນຈະລຶບລະອຽດເລີຍ. ລຶບສ່ວນທີ່ເຮົາບໍ່ຕ້ອງການອອກເດີ. ຄ່ອຍໆລຶບເດີ. ຫຼັງຈາກລຶບໄດ້ແລ້ວແມ່ນໃຫ້ເຂົ້າໄປໃນກ້ອງຖ່າຍຮູບອີກ ດຶງເສື້ອ ຫຼືວ່າດຶງຊຸດຂອງເຮົາຂຶ້ນມາ ແລ້ວຄ່ອຍໆປັບເນາະ. ໄປຕິກ ໂອເຄ ແຄນເຊິລເລີຍ. ແລ້ວປັບ ໃຫ້ປັບ ຄືວ່າຮູ້ສຶກວ່າຫົວມັນໃຫຍ່ໜ້ອຍໜຶ່ງ ແລ້ວຄ່ອຍໆປັບຫົວເດີ. ເລືອກເລເຢີຂອງຫົວແລ້ວແມ່ນໃຫ້ເລືອກເຄື່ອງມືໄມ້ດາວຕົວນີ້ ເລືອກເລີຍ ແລ້ວຄ່ອຍໆປັບຂະໜາດຂອງຫົວໃຫ້ມັນພໍດີ. ອັນນີ້ເຮົາຈະປັບຊຸດນຳກັນ. ເບິ່ງວ່າຄັກແລ້ວບໍ່ ຍັງກ່ອນເນາະ ບໍ່ຄັກປານໃດ ປັບຫົວອີກ ເອົາລົງໜ້ອຍໜຶ່ງ ເປັນຈັ່ງໃດ. ໂອເຄ ແນວນີ້ກໍໄດ້ແລ້ວເນາະ. ແລ້ວເຮົາຈະຮູ້ສຶກວ່າ ຄືວ່າສ່ວນຄໍນີ້ມັນຢາກອອກໜ້ອຍໜຶ່ງເນາະ ເສື້ອເນາະ. ມີແຕ່ຄລິກໃສ່ເລເຢີຂອງເສື້ອ ແລ້ວໄປເລືອກໃສ່ເຄື່ອງໝາຍດາວຕົວນີ້ ແລ້ວໃຫ້ມາເລືອກຢູ່ເຄິ່ງກາງນີ້. ທຳອິດມັນຈະເປັນແນວນີ້ເນາະ ແຕ່ວ່າໃຫ້ເຮົາມາເລືອກໃສ່ຕົວນີ້. ຫຼັງຈາກເລືອກໄດ້ແລ້ວແມ່ນຄ່ອຍໆປັບນີ້ ຂ້າງ ທັງຂ້າງໃຫ້ມັນເຂົ້າຫາກັນ. ໄມ້ຕິກໄມ້ຖືກເນາະ. ໂອເຄ ໄດ້ແລ້ວບັດນີ້ ແລ້ວເຮົາຈະມາ ແລ້ວບັດນີ້ເຮົາຈະສັງເກດວ່າມັນ ທາງຂ້າງມັນບໍ່ງາມປານໃດເນາະ ຄືວ່າມັນມີບ່ອນວ່າງຫຼາຍເນາະ. ມີແຕ່ເຮັດຕາມໃນນີ້ເດີ ເຂົ້າໄປທີ່ເຄື່ອງມື ແລ້ວເຂົ້າມາທີ່ເຄື່ອງມືຕົວນີ້ ແຄນວາຕົວນີ້ ແລ້ວເຂົ້າມາທີ່ຕົວນີ້ ທຣິມຕົວນີ້. ໂອເຄ ບັດນີ້ເຮົາຈະປັບໃຫ້ມັນບໍ່ເຫັນອັນບ່ອນວ່າງນັ້ນ ໃຫ້ມັນງາມໜ້ອຍໜຶ່ງ. ໝາຍຖືກເດີ. ໂອເຄ ຫຼັງຈາກທີ່ປັບໄດ້ຕາມນີ້ແລ້ວ ແມ່ນໃຫ້ເຮົາມາລວມເລເຢີເດີ. ກົດໃສ່ເຄື່ອງມືຕົວນີ້ເດີ ແລະ ເລືອກໃສ່ເລເຢີຕົວສູງສຸດເດີ. ມີແຕ່ຄລິກໃສ່ໃຫ້ມັນລວມກັນເດີ. ຫຼັງຈາກໄດ້ແນວນີ້ແລ້ວແມ່ນບໍ່ຟ້າວລວມໃຫ້ເຂົ້າກັບພື້ນຫຼັງສີຟ້າເດີ. ໃຫ້ເຮົາຄລິກໃສ່ເລເຢີຂອງອັນຄົນກ່ອນ ແລ້ວເຂົ້າໄປທີ່ເຄື່ອງມືອີກ ເຂົ້າໄປທີ່ຟິວເຕີ ແລ້ວມາເລືອກທີ່ຕົວນີ້. ໂອເຄ ຕົວນີ້ ແລ້ວປັບ ໂອເຄ ໝາຍຖືກ ມັນຈະແຈ້ງໜ້ອຍໜຶ່ງເນາະ. ແລ້ວຫຼັງຈາກນີ້ແມ່ນໃຫ້ລວມເລເຢີ ກົດອີກ. ໂອເຄ ມັນຈະລວມກັນເປັນເລເຢີໜຶ່ງແລ້ວບັດນີ້. ແລ້ວມີແຕ່ເຊັບເນາະ. ອັນນີ້ກະສຳເລັດແລ້ວ ມີແຕ່ເຊັບໄວ້. ໂອເຄ ເຊັບໄວ້ແລ້ວ ບັດນີ້ເຮົາມາເບິ່ງນຳກັນເດີ ມັນຈະເປັນແນວໃດເນາະ. ເບິ່ງທີ່ຮູບເລີຍ. ນີ້ ເຮົາຈະໄດ້ຮູບຕິດບັດດ້ວຍຕົນເອງເນາະ. ຄັນຜູ້ໃດໄປເຮັດຢູ່ຮ້ານບໍ່ຖືກໃຈປານໃດລະ ເຮົາເຮັດດ້ວຍຕົນເອງກ່ອນ ແລ້ວເອົາໄປປິ່ນຢູ່ຮ້ານກໍໄດ້. ໂອເຄ ຖ້າບ່ອນໃດຜິດພາດ ບ່ອນໃດບໍ່ເຂົ້າໃຈກໍເຊັດຖາມກັນໄດ້ເນາະ ຫຼືວ່າບ່ອນໃດຜິດພາດກໍຕ້ອງຂໍໂທດຂໍອະໄພນຳເດີ. ຂໍຂອບໃຈຫຼາຍໆ ຊ່ວຍກົດໄລ ກົດຕິດຕາມ ກົດເປັນກຳລັງໃຈໃຫ້ແດ່. ຂອບໃຈ.